ສະບາຍດີຊາວສວນອຸນວົງຟາມ. ມາເບິ່ງວ່າມື້ນີ້ເຮົາມີໃຜມາຢາມ. ສະບາຍດີອ້າຍໂຈ. ສະບາຍດີ ສະບາຍດີອ້າຍໂຈ ຫຼືວ່າອ້າຍຊ່ອງຄົນບ້ານນອກເນາະ. ແມ່ນແລ້ວ ຊື່ຊ່ອງເພິ່ນ. ມື້ນີ້ເພິ່ນມີໂອກາດໄດ້ມາຢາມເຮົາອີກເທື່ອໜຶ່ງ. ນີ້ເປັນເທື່ອທີສາມແລ້ວແມ່ນບໍ່? ແມ່ນແລ້ວ. ປ້າດ ດີໃຈຫຼາຍເພິ່ນມາຢາມສວນເຮົາ. ມາເທື່ອໃດກໍຕິດໃຈເທື່ອນັ້ນ. ແມ່ນ ມື້ນີ້ເຮົາມີເມນູແນະນຳພ້ອມເດ້ມື້ນີ້. ເຮົາຈະເຮັດອາຫານສູ່ເພິ່ນຊີມພ້ອມ. ໂອ້ ມາເທື່ອໃດເທື່ອນັ້ນເນາະ. ໂດຍ ໂດຍ. ເມນູແມ່ນຫຍັງມື້ນີ້? ມື້ນີ້ວ່າ ອາຫານບ້ານນອກຄືເກົ່າເນາະ. ມີອາຫານບ້ານນາເຮົານີ້ແຫຼະ ເປັນ ບ້ານນາ ສະເຕັກບໍ່? ລອງປ່ຽນເມນູເບິ່ງວ່າ ລອງປ່ຽນເມນູເນາະ. ມື້ນີ້ເພິ່ນພາແຂກມາຢາມພ້ອມ. ສະບາຍດີເອື້ອຍ. ອັນນີ້ ງາມຫຼາຍ ງາມຫຼາຍ. ອັນນີ້ເພິ່ນມາຢາມນີ້ເທື່ອທີໜຶ່ງບໍ່? ແມ່ນ ເທື່ອທຳອິດເນາະ. ອ້າຍໂຈ້ ມາກັບອ້າຍໂຈ້ເນາະ. ສະບາຍດີ. ແມ່ພອນບໍ່ໄດ້ມານຳບໍ່? ບໍ່ ມາສາມຄົນ. ໂອ້ ຄິດວ່າແມ່ພອນຊິມານຳ. ເພິ່ນນັ້ນນະ ຄັນວັນເສົາວັນອາທິດເພິ່ນມາໄດ້ຢູ່. ໂອ້ ອັນນີ້ຄຸ້ນເນາະ. ໂດຍ ອ້າຍເວີຍ. ເອົາ ມັນງ່ວງຖ້າກິນແນະນຳເຮົາອ້າຍ. ແມ່ນໆ ລາວຄຸ້ນແລ້ວເດ້. ເຂົ້າລາວຫາຍ. ອັນນີ້ລາວຫຼົ່ນ ເຂົ້າລາວຫຼົ່ນ. ມັນເຖົ້າຫຼາຍແລ້ວມັນສະບັດອອກ ເຄີຍໄດ້ຍິນ. ເອີ ປີໜຶ່ງມັນສະຫຼະເຂົ້າເທື່ອໜຶ່ງ ແລ້ວມັນກໍຈະປົ່ງໃໝ່ ມັນກໍຈະເປັນແບບນີ້ເລີຍ ນີ້. ງາມໆ. ບັດປົ່ງຂຶ້ນມາໃໝ່ກໍຈະເປັນແບບນີ້ ຈະເປັນເຂົ້າແຂງຂຶ້ນມາ. ຖ່າຍໃຫ້ດູ ໂອ້ ຖ່າຍກໍ ຮູ້ແຕ່ຄົນໃນມູນໂລກຄົນນີ້. ໂຕນີ້ໂຕຜູ້. ອ້າວ ແມ່ນ. ມັນມີເຂົ້າແບບ ໂຕເຂົ້າແມ່ນໂຕຜູ້. ມັນແມ່ນໂຕຜູ້. ແມ່ນ. ຄັນ ເຂົ້າບັກໃຫຍ່ ອີ່ມເລີຍເນາະ. ຄັນໂຕແມ່ຈະບໍ່ມີເຂົ້າ ກິນອີ່ມແລ້ວຕຸ້ຍແຮງເລີຍນະ. ໂອ້ ກຳຮູ້ແທ້ຄົນນີ້. ເດ້ໂຕແມ່ນະ ໂຕນີ້ຖືຜາ. ປີໆໆໆ ໄປເດ້ ໂຕນັ້ນໃຫ້ຖ່າຍ. ໂອ້ຍ 16 ອັນນີ້ຊື່ 16 ອັນນີ້ ອ້າຍ 16 ອ້າຍໂຈ້ບໍ່ຈື່ດຽວນີ້ເລີຍເນາະ. ລອນເຂົ້າລາວສະຫຼະເບື້ອງໜຶ່ງແລ້ວເດ້. ເອີ ຈື່ນີ້ ຢືນບໍ່? 16 ມາງາມ. ເດ້ ມື້ນີ້ເພິ່ນພາແຂກມາຊົມສວນເຮົາ. ໂອ້ນ ອ້າຍວ່າອ້າຍໂຕນີ້ນະ ເທື່ອດຽວ. ດຽວຈັກໜ້ອຍຄ່ຳໆ ດຽວມັນມາ ມັນກໍຫຼາຍກວ່ານີ້ອີກ. ແມ່ນ ດຽວຈະມາຫຼາຍກວ່ານີ້ອີກ. ເອີ້ນແນວໃດ? ຕົບມືມາບໍ່? ເອີ້ນເຮີ ເຮີ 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 ຈັ່ງຊີ້ກໍມາ. ເດ້ ຕົບມືມັນຈະມາເດ້. ແມ່ນ ມາເຮີ ເຮີ. ເອີ້ນຄືງົວນີ້ນະ ເອີ້ນຄືງົວ. ເອີ ໄກ່ອັນນັ້ນ. ເອົາໄວ້ແມ່ ບໍ່ໄດ້ຖືວ່າກ້ອງອັນນັ້ນ ຕົວທັນສຸກ. ເກົາໆຫົວມັນແລ້ວມັນກໍຢູ່ກັບເຮົາ ນີ້. ອ້າຍ ນີ້ ເກົາຫົວມັນ ມັນກໍຢູ່ນຳ. ປາດຕິໂທ ງາມຫວາ? ໂອ້ ມັນກໍໂຄດງາມ ເຈົ້າມາເບິ່ງພຸ້ນນະ ເຈົ້າເບິ່ງດູນີ້ ມັນງາມບໍ່ນີ້? ເອີ ງາມ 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 ພຸ້ນນະ. ນີ້ ເອົາອັນຫົວອາຫານກວາງມາໃຫ້ເພິ່ນເກືອໄດ້ໄໝແມ່? ອ່ະ ໃຫ້ໂຈເກືອເລີຍ. ວິທີເກືອເຮົາບໍ່ຕ້ອງຍົກຂຶ້ນສູງໄກສະລີລະ ເພາະວ່າມັນຈະເດີດ ມັນຈະເດີດ ມັນຈະໂດດນຳຫົວອາຫານ. ບໍ່ຕ້ອງເຮັດສູງ ບໍ່ຕ້ອງເຮັດສູງ ລົງຕ່ຳໆ ເອີ. ແມ່ນ. ອັນນີ້ຊື່ 16 ເພື່ອນກ່ອນໝູ່. 16. ແມ່ນ. ເປັນຫຍັງຄືຕັ້ງຊື່ 16? ຕະກີ້ລາວບໍ່ສະບາຍເດ້ ລາວບໍ່ສະບາຍແລ້ວເຮົາສັກຢາໃຫ້ລາວ 16 ເຂັມແລ້ວລາວເຊົາ. ດຽວນີ້ປັດຈຸບັນນີ້ຕຸ້ຍພີດີງາມ. ໂອ້ ແລ້ວຕັ້ງຊື່ໃຫ້ 16 ເຂັມເລີຍ. ນີ້. ອ້າວ ໃຈເຢັນໆ ໃຈເຢັນໆ. ນີ້ ເອົາເບິ່ງອ້າຍໂຈພາ ອ້າຍໂຈເກືອກວາງເນາະມື້ນີ້. ດີໃຈຫຼາຍ ເພິ່ນມາຢາມສວນເຮົາ ເທື່ອນີ້ກໍເປັນເທື່ອທີສາມ. ເທື່ອທີສອງແມ່ນເພິ່ນມາຢາມມື້ປີໃໝ່ເນາະ. ແມ່ນແລ້ວ ປີໃໝ່ລາວ. ພຸ້ນ ເບິ່ງຟາກເດີພຸ້ນ ເບິ່ງຟາກເດີ ເພິ່ນພາແຂກມາທ່ຽວ. ໃສ່ເບິດບໍ່? ພວກນີ້ຍັງບໍ່ທັນຮອດເວລາໃຫ້ອາຫານເພິ່ນ ແລ້ວເພິ່ນກໍຈະແຍກຍ້າຍກັນເປັນກຸ່ມເປັນກຸ່ມ. ອີກ ຈັກໜ້ອຍພຸ້ນແຫຼະ ດຽວກໍເອີ້ນມາ ມັນຈະຢູ່ ມັກຢູ່ໂຊນສີ່ແຍກພຸ້ນນາຍໂຈ ມັກຢູ່ໂຊນສີ່ແຍກພຸ້ນ ແຈພຸ້ນ. ຈັກໜ້ອຍພຸ້ນແຫຼະ ປະມານ ຕອນນີ້ຈັກໂມງແລ້ວ? ປະມານ 4 ໂມງ 4 ໂມງ 5 ໂມງນີ້. 4 ໂມງປາຍ. ເອີ 4 ໂມງປາຍແລ້ວແມ່ນບໍ່? ເຮີ້ຍ ຈັກໜ້ອຍຕູ້ສຸກອັນພາມາແຫຼະ. ໂອ້ໂຫ ເອີ ຕົວນີ້ແລ່ນແລ້ວ. ບໍ່ປານນັ້ນ. ຕົວຜູ້ ຕົວຜູ້ຕົວນັ້ນຄຳມູ. ແມ່ນ ອັນນີ້ນະ ສ່ວນຫຼາຍຢູ່ນີ້ຈະມີແຕ່ຕົວຜູ້. ອັນນີ້ນະ ຢູ່ຊານົມເຈົ້າມັກກິນ. ເອີ ຢູ່ຊານົມທີ່ເຈົ້າມັກກິນ. ເອີ ມຸກເນາະ. ເອີ ຊາໄຂ່ມຸກ ຊາໄຂ່ມຸກທີ່ເຈົ້າມັກກິນນີ້. ເອີ ໂມ້ແມ່ອ້າຍເບິ່ງຈັກເມັດ. ຊາໄຂ່ມຸກທີ່ເຈົ້າມັກກິນນະນີ້ນະ. ເຂົາບໍ່ໄດ້. ໂອ້ ຟາມເພິ່ນນີ້ກວ້າງໃຫຍ່ເວີຍ. ເບິ່ງ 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 360 ອົງສາກ່ອນ. ງາມຫຼາຍ ງາມຫຼາຍ. 360 ອົງສາ. ອັນນ່າ ເຮົາຢູ່ຫຼັກອີ່ຫຍັງເກາະນີ້? ຫຼັກ 21 ຫຼັກ 21 ບ້ານທ່ານາກ. ມາທາງ 13 ໃຕ້. ແມ່ນ. ບ້ານທ່ານາກ ແລ້ວລ້ຽວຊ້າຍເຂົ້າມາ. ແມ່ນລະ. ເຂົ້າມາປະມານ 1 ກິໂລ. ປະມານ 1 ກິໂລແມັດລະເຈີນີ້ໂລດ ມີຟາມ ຟາມກວາງ ຫຼືວ່າຟາມອຸນະວົງຟາມ. ຟາມກວາງ ເອີ ຫຼືວ່າອຸນະວົງຟາມເນາະ. ເອີ ໃນຟາມເຮົາໄດ້ມີຫຍັງແດ່? ໃນຟາມເຮົາວ່າ ໄກໆມາຄືເຫັນມີກົບຢູ່ພຸ້ນ. ມີກົບ ມີກະຕ່າຍ ມີນົກອີມູ. ໂອ້ ແລ້ວກະມີນົກອີມູ ມີປາ ແບບເຮົາຈະລ້ຽງ. ປາກໍມີ. ແມ່ນ ເຮົາຈະລ້ຽງແບບເພາະພັນເອງ. ເອີ ກົບເຮົາກໍຈະເພາະພັນເອງ. ໂອ້ ອັນນີ້ເພິ່ນມານີ້ມັນແຂກມາຫວານີ້? ແມ່ນໆ ແຂກເພິ່ນນັ້ນ ເຮົາຈະປ່ອຍໃຫ້ແຂກເຂົ້າມາເກືອກວາງຫັ້ນເດ້. ໂອ້ ໃຫ້ເພິ່ນມາຊົມກວາງ ໂອ້ ຊົມກະຕ່າຍ. ແຂກກໍຍັງຈະເຂົ້າມາ. ແມ່ນ. ເອີ ໂອເຄ ມີແຕ່ໃຫ້ ແຖວມີແນວກິນບໍ່ນີ້ນະ? ມີ ຈະມີອາຫານຊິກເນເຈີ ເຮົາກໍຈະມີຜັດເຜັດກົບ ປີ້ງກົບ. ໂອ້ ປີ້ງປາເນາະ ຕົ້ມສົ້ມປາ ຕົ້ມສົ້ມກົບ ຈະມີຫຼາກຫຼາຍເມນູ. ໂອ້ ສ່ວນຫຼາຍຈະເປັນອາຫານປະເພດຢູ່ສວນເຮົາ ກໍຄືເປັນປະເພດກົບ ປະເພດປາ ທີ່ວ່າເຮົາເພາະພັນເອງ. ເຈົ້າກໍຖ່າຍອ້າຍຄືກັນວະນີ້ນະ? ແມ່ນ. ໂອ້ຍ ຕ່າງຄົນຕ່າງນີ້ ຕ່າງຄົນຕ່າງເກັບພາບເນາະ. ໝົດທັງຟາມນີ້ນະ ມີຈັກໂຕເກາະ? ຮະ? ທັງໝົດທັງຟາມນີ້ມີຈັກໂຕ? ກວາງຫວາ? ໂດຍ ມີທັງໝົດ 128 ໂຕ. ໂອ້ ຫຼາຍເນາະ. ແລ້ວນົກອັນນັ້ນເດ ນົກອີ່ຫຍັງ? ນົກກະຈອກເທດຫວາ? ນົກອີມູ. ນົກອີມູ. ແມ່ນ. ມີຈັກໂຕ? ມີນີ້ແລ່ນອອກມາ. ນົກອີມູອະ ມີຢູ່ປະມານ 26 ໂຕ ລວມທັງໂຕນ້ອຍເລີຍ. ໂອ້ ມີກະຕ່າຍນຳ. ແມ່ນ ກະຕ່າຍກໍມີ. ກະຕ່າຍໂຕນ້ອຍໆ ອັນນັ້ນເດ. ກະຕ່າຍ ຈັບໄດ້ບໍ່ນີ້ກະຕ່າຍ? ກະຕ່າຍວ່າມັນ ໂຕຊຸມນີ້ເຮົາຈະປ່ອຍໄປທຳມະຊາດເລີຍ ມັນມັກຕື່ນ. ຄັນເຮົາຈັບມັນ ມັນກັດບໍ່? ບໍ່ກັດ ແຕ່ວ່າຈະມີອັນໂຊນອີກໂຊນໜຶ່ງທີ່ວ່າເຮົາຂັງແຍກ ໂຕຊຸມນ້ອຍເຮົາຈະຂັງແຍກໄວ້. ເບິ່ງ ຂໍຈັບເບິ່ງ. ໄດ້ໆ ລອງລູບເບິ່ງດູ ລາວໃຫ້ຈັບບໍ່ຫັ້ນ? ຈັບແດ່. ອຸ້ຍ ບໍ່ໃຫ້ຈັບ. ໂອ້ ລາວບໍ່ໃຫ້. ແມ່ນໆ ຈະມີອີກໂຕໜຶ່ງຫັ້ນ ເຂົາຍາວກວ່ານີ້ອີກ. ຜ່ານເສືອ ຜ່ານເສືອມາຫຼາຍແລ້ວ. ມີແຕ່ເພິ່ນນີ້ແຫຼະທີ່ວ່າຫຼົ່ນຂົນຊ້າກວ່າໝູ່ ແບບວ່າສະຫຼັກເຂົາຊ້າກວ່າໝູ່ນະ. ແກ່ຫວາ? ແມ່ນ. ລາວແກ່. ກໍບໍ່ເຊີງວ່າແກ່ ແຕ່ວ່າທຸກປີລາວຕ້ອງສະຫຼັກເຂົານະ ໂຕຜູ້ທຸກປີຕ້ອງສະຫຼັກເຂົາອອກ. ອ້າວ ແມ່ນຫວາ? ແມ່ນ. ແລ້ວເຂົາໃໝ່ອອກມາ? ແມ່ນ ຈະປົ່ງໃໝ່ແບບເລື້ອຍໆ ເລື້ອຍໆ ຂຶ້ນໄປ. ຄືປີນີ້ຫັ້ນອາດຈະສັ້ນ ປີໜ້າອາດຈະຍາວ ຍາວ ຍາວ ກະວ່າມັນດົນປີໄປແລ້ວ ບັດນີ້ເຂົາກໍຈະເລີ່ມຫຍໍ້ລົງ ຫຍໍ້ລົງ ຫຍໍ້ລົງ ບັດນີ້. ໄປ ເຮົາໄປເລາະເບາະ ໄປເລາະເກືອປາເບາະ. ໄປ ດຽວເຮົາພາໄປເລາະເກືອປາ. ຍັງບໍ່ໄດ້ ເອີ ຍັງບໍ່ໄດ້ເກັບພາບແມ່ນບໍ່? ຊຸມນີ້ຫັ້ນຍັງບໍ່ທັນໄດ້ຝົນເຂົ້າເທື່ອ ຊຸມນີ້. ຄັນຝົນເຂົ້າຫັ້ນລະແມ່ນອັນ ເຂົາເພິ່ນຈະແຫຼມໆ. ໂອ້. ອັນນີ້ຍັງນຸ່ມໆຢູ່. ນຸ່ມໆ ເປັນເຂົາອ່ອນໂຕນີ້. ໂອ້ ເຂົາອ່ອນ. ຍັງປົ່ງບໍ່ສຸດເທື່ອ. ໂອ້ ແມ່ນ. ຄັນປົ່ງສຸດຈະເຂົາແຫຼມໆ ຈະແຂງໄປເລີຍ. ເຫັນບໍ່ ໂຕໃດທີ່ວ່າປົ່ງສຸດມັນຈະແຂງ. ຕົກມືອ້າຍມັນມາ. ແຕ່ສ່ວນນີ້ຫັ້ນຍັງບໍ່ນັ້ນເທື່ອ. ເພິ່ນມັກເກົາຫົວເກົາຫຍັງຈະຢູ່ນຳ. ວາມກຸ້ນນັ້ນບໍ່ແມ່ນວ່າເລີຍ. ໂຕນີ້ຫັ້ນຖືວ່າປົ່ງສຸດແລ້ວນີ້ ແຂງລະ ແຂງສຸດແລ້ວຊຸມນີ້. ນີ້ ໂຕນີ້ນີ້ ຖືວ່າເຂົ້າສຸດແລ້ວນີ້. ໂຕນີ້ຄຳໂຮ້ ເອົາຮູບຈຶ້ງມາ ຫຍັບມາ ມັນຢູ່ໄກບໍ່ເຫັນຄວາມຫຼໍ່ອ້າຍ. ແມ່ນແລ້ວເນາະ ຢູ່ໄກບໍ່ເຫັນແທ້ເດ້ເນາະ. ຄວາມຫຼໍ່ແກ້ມບ້ອງອ້າຍກໍບໍ່ເຫັນຫັ້ນນະ. ໜຶ່ງ ສອງ ໂອ້ ຜູ້ນີ້ຄຳໂຮ້ເວີຍ ຄຸ້ນນະ. ຜູ້ນີ້ຄູ່ນິໄສດີ ແຮ່ງເກົາແຮ່ງຄຸ້ນນະ. ເກົາໃສ່ນີ້ບໍ? ແມ່ນ ເກົາຫົວເພິ່ນ ເກົາຫຍັງ. ໂອ້ ລາວຄຳໂຮ້ເວີຍ. ໂອ້ ອັນນີ້ລາວມີຂົນນຳ. ແມ່ນ ຢ່າງອັນ ຖ້າສົມມຸດວ່າລາວຝົນເຂົ້າເນາະ ລາວເອົາເຂົ້າລາວໄປເຖືອກັບຕົ້ນໄມ້ ຫຼືວ່າກັບຂີ້ຕົມອີ່ຫຍັງນີ້ ເຂົາກໍຈະຄ່ອຍສະຫຼັກອອກ. ຈະເປັນເຂົ້າແຫຼມອັນນີ້. ຕາໜ້າຮັກເວີຍ. ແຕ່ລະຄຳໂຮ້ ໂອ້ ກິນຫຍ້າອີກ. ແມ່ນ ກິນຫຍ້າ ທັງກິນທັງຫຍ້າ ກິນທັງຫົວອາຫານ. ທຳມະຊາດ ເຂົາເສີມຫົວອາຫານໃຫ້ມັນແບບທີ່ວ່າໃຫ້ມັນຕຸ້ຍພີດີງາມ. ໃສ ເຈົ້າວ່າຊິພາໄປໃສກ່ອນເຈົ້າ? ເກືອປາ. ມີປາຢູ່ໃສ? ໃນໂຊນນ້ຳຕົກເລີຍ. ເຂົ້າມັນນີ້ ຄັນວ່າມັນສະຫຼາດຖິ້ມແລ້ວ ເຮົາເອົາໄປເຮັດຫຍັງ? ໂຊ ເອົາໄປເນາະ ຂ້ອຍເຫັນ ເຮັດຫ້ອງໂຊ. ໂຕນີ້ຂາຍ ມັນກິນນັ້ນບໍ່ນີ້? ມັນກິນເລືອດ. ກິນແລ້ວບໍ່? ເລືອດແລ້ວຫວາ? ເຮົາກໍປັດອອກ. ໂຕເຫືອກ ອີຫຍັງ? ໂຕຍັງບໍ່ເປັນແມງອັນນັ້ນນະ ຄ້າຍໆຄືແມງວັນນີ້ນະ. ອັນໃດທີ່ບໍ່ມີເຂົາແລ້ວແມ່ນໂຕແມ່ຊິຫວາ? ແມ່ນ. ແຕ່ວ່າຄັນໂຕນ້ອຍຫັ້ນ ບາງທີລາວຫາອາດກໍໄດ້ປີໜຶ່ງ ປີປາຍນີ້ລາວຍັງບໍ່ທັນປຸ້ງເຂົາ ເຮົາກໍຕ້ອງສັງເກດເບິ່ງ. ສະບາຍກວາງແບບຊີ້ຫວາ? ເນາະ ບໍ່ເຄີຍເຫັນຈັກເທື່ອໄດ໋ ຕັ້ງແຕ່ເກີດມານີ້ຫາກະເຫັນ. ງາມ ໂຕເປັນໆເລີຍຫວາ? ແມ່ນ ເຫັນແຕ່ແບບອັນນ່າ ຢູ່ຕາມໂທລະສັບ ຕາມອັນນ່າ ໂທລະທັດອີ່ຫຍັງຊີ້ ໂຕເປັນ ຢູ່ສາລະຄະດີເນາະ. ແມ່ນ ສ່ວນຫຼາຍເຫັນຢູ່ນຳສາລະຄະດີ. ອັນນີ້ສັດບໍ່ມີຂົນເນາະ ເຂົາ ໂຕນີ້ ເຫັນບໍ່ ທີ່ວ່າລາວຝົນເຂົ້າແລ້ວ ແລ້ວເຂົ້າມັນຈະນຽນໆແບບນີ້ເລີຍ. ບໍ່ມີຂົນ. ນີ້ ລາວແກ່ລະຕິ. ໂຕນີ້ຫັ້ນແມ່ນອັນ ລາວຝົນ ຄັນສົມມຸດວ່າປົງໃໝ່ກໍເປັນແບບດຽວກັນກໍຄືໂຕນັ້ນ. ແລ້ວຄືຊິປົງອີກຢູ່ຫວານີ້? ປົງ. ໂຕນີ້ກໍຊິຫຼົ່ນ. ແມ່ນ ໂຕນີ້ຄັນແມ່ນຫຼົ່ນໄປທັງສອງເບິດ ແລ້ວກໍຄ່ອຍປູຂຶ້ນມາ. ໂອ້ ອັນນີ້ບໍ່ມີຂົນ. ນີ້ແຫຼະ ເຮົາຢາກເອົາໄປວິໄຈເນາະ ແບບຄົນເຮົາ ຄັນມືຂາດບໍ່ ແລ້ວກໍໃຫ້ມັນປົງໃໝ່ຄືໂຕນີ້. ຄືກວາງເນາະ. ຂາຂາດ ມືຂາດຈັ່ງຊີ້ ແມ່ນ. ທຸກປີເດ້ ທຸກປີລາວຈະສະຫຼັກອອກ. ອັນນີ້ມັນສະຫຼັກຖິ້ມແລ້ວອັນນີ້. ນີ້ ມັນກໍແຂງຢູ່ເດ້. ແຂງ ແລ້ວກໍຊິອອກດູນໆຂຶ້ນມາ ແລ້ວກໍຄ່ອຍນຸ້ມໆໆໆ. ຄັນສົມມຸດວ່າເບື້ອງໜຶ່ງເຖິງວ່າຈະຫຼົ່ນໄປກ່ອນລະ ມັນກໍຕ້ອງໄດ້ຖ້າກຳນີ້ປົງຂຶ້ນມາພ້ອມກັນ. ໂຕນີ້ຈະບໍ່ປົງຂຶ້ນມາອີກ ມາກ່ອນຫັ້ນນະ. ນົກຢູ່ພຸ້ນ ບ່ອນເຮົາຈອດລົດພຸ້ນເນາະ. ເນາະ ນົກອັນນັ້ນ ອ້າຍວ່າແມ່ນອັນ ແມ່ນຫຍັງ? ໂອ້ ໄດໂນເສົາ. ໄດໂນເສົາ ແຕ່ວ່າແມ່ນໂຕໄດໂນເສົາລະວະ. ນ້ອງອ້ອຍ ໄປ ຂ້ອຍພາໄປເບິ່ງໄດໂນເສົາລະວະ. ສາຍພັນໄດໂນເສົາ ເຫັນຕີນຕິ ມີສາມ. ຕີນມັນຄືກັນເນາະ. ອ້າຍກະຕ່າຍຫັ້ນນະ ຄືໂຕໜູເລີຍ. ລູກມັນຫວາຫັ້ນນະ? ແມ່ນລູກມັນ. ຈັບໄດ້ບໍ່ນີ້? ລອງເບິ່ງ ເຮົາກໍຍັງບໍ່ໄດ້ຈັບລາວຈັກເທື່ອ. ມັນຊິກິນກ້ອງເຈົ້າລະ. ແລ້ວຄັນເຮົາບໍ່ມີຫົວອາຫານແລ້ວມັນບໍ່ນັ້ນ. ໂອ້ ມັນບໍ່ໃຫ້ຈັບ. ພວກທີ່ຮູ້ເດ້ ພວກນີ້ນະ ຮູ້ວ່າເຮົາມີຫົວອາຫານ ບໍ່ມີຫົວອາຫານ. ພວກນີ້ມີ ດຽວນີ້ມີຮ້ອຍເທົ່າໃດໂຕກໍ? 128 ໂຕ. 128 ໂຕ. ແມ່ນ. ໂອ້ ດຽວນີ້ເພິ່ນໄປລີ້ຢູ່ໃສເບິດນີ້ດຽວນີ້? ຕອນນີ້ວ່າຍັງລີ້ຢູ່ຕາມໂຊນປ່າໂຊນຫຍັງນີ້ຢູ່. ໂອ້ ນຳປ່າແຖວ ແມ່ນເນາະ. ດຽວຈັກໜ້ອຍຕູ້ສຸກເອີ້ນມາກິນຫົວອາຫານ ແລ້ວເພິ່ນກໍຈະຍ່າງມາໄດ້ບັດນີ້. ຍ່າງມາເປັນຝູງເປັນຝູງ ເພິ່ນຍັງຈື່ເຈົ້າຂອງໄດ້ບັດນີ້. ຈື່ເຈົ້າຂອງວ່າເອີ້ນມາກິນຫົວອາຫານ. ດຽວຈັກໜ້ອຍຊິບອກຕູ້ສຸກເອີ້ນມານະ. ສ່ວນຫຼາຍເຮົາຈະເນັ້ນເກືອຢູ່ໂຊນສີ່ແຍກ. ມັນຈະມາບາດດຽວເປັນຝູງບັກໃຫຍ່ເລີຍບັດນັ້ນ. ໂອ້ ໃນຕອນນີ້ກໍປະມານ 5 ໂມງແລ້ວຕິ ຈັກໜ້ອຍເພິ່ນກໍມາເກືອລະ. ໄປເບິ່ງປາຫວາ? ໂດຍ ດຽວເຮົາລອງເລາະອ້ອມສວນເບິ່ງເນາະ. ໂອເຄ. ປາໃຫຍ່ ໄປ ປາທີ່ວ່າເຮົາເພາະພັນເອງນະ ທີ່ວ່າເຮົາລ້ຽງມາກະໂຕນ້ອຍໆ ປະມານເທົ່າຝ່າມືນີ້. ປາຫຍັງ? ປາທັບທິມ ປານິນ. ເປັນປາທຳມະຊາດ. ຄຳໂຮ້ເວີຍ ຢ້ານເຂົາເນາະ. ຜູ້ໃດແຮ່ງເກົາແລ້ວແຮ່ງຢູ່ດົນ. ໂອ້ ສູສີກັບໝາອ້າຍເດ້ນີ້. ຄວາມຄຸນນະ ບໍ່ໄດ້ຢ້ານຄົນເລີຍ ອັນນັ້ນຄວາມມັນຄຸນນະ. ຄືມັນມີລູກ ຕົວຜູ້ຫວາ? ແມ່ນ ມັນຕຸ້ຍ. ຕຸ້ຍເນາະ. ມັນຮ້ອງບໍ່? ຮ້ອງ. ຮ້ອງແບບໃດ? ຮ້ອງແບບສຽງແຈດໆຫັ້ນນະ ຮ້ອງແງກໆຫັ້ນນະ. ບໍ່ແມ່ນ ມັນຮ້ອງແບບຕົວງົວນີ້ບໍ່? ບໍ່ແມ່ນ. ບໍ່ ຈະຮ້ອງສຽງແຫຼມກວ່າຫັ້ນອີກ. ໄດ້ຍິນເນາະ. ອີກຈັກໜ້ອຍມັນເອີ້ນຫາລູກມັນ ມັນແຮ່ງຈະໄດ້ຍິນ ມັນແຮ່ງເອີ້ນຫາລູກມັນດອກ. ໂຊນຈອດລົດ. ໂຊນຈອດລົດເດ້ ບ່ອນໂຮງອາຫານທີ່ວ່າເຂົາເຈົ້າເຮັດຂະໜົມກວາງນີ້ ພາໄປເບິ່ງ. ນີ້ນົກ. ບ່ອນເຂົາເຈົ້າເຮັດໂຮງອາຫານ. ນັ້ນແຫຼະ ຢູ່ພຸ້ນນີ້ບັກຫຼາ. ມັກໄປເຝົ້າຢູ່ພຸ້ນ. ຢູ່ພຸ້ນມີແນວລາວສົນໃຈບໍ່ຢູ່ພຸ້ນ? ເອົ້າ ມີໂຮງອາຫານລາວຢູ່ຫັ້ນເດ້. ໂອ້ ສົມພໍ. ລາວກໍໄປຢູ່ເຝົ້າຢູ່ຫັ້ນ. ນີ້ ບັດອັນນີ້ມັນເປັນນິ້ມໆ ມີຂົນ. ສະແດງວ່າຍັງປົ່ງບໍ່ສຸດເນາະ. ຄັນແຂງໆ ຄັນແຂງໆ ກໍຄືວ່າສຸດລະ. ນິ້ມໆ ເດ້ ນີ້ ນິ້ມໆ. ອັນໃດທີ່ມັນສຸດແລ້ວມັນແຂງເນາະ. ແມ່ນ. ອັນໃດທີ່ມັນບໍ່ສຸດແລ້ວມັນນິ້ມ ໆ. ແມ່ນ. ແຕ່ວ່າຖ້າ ໂຕນັ້ນນິ້ມໆ ໂຕນີ້ແຂງ. ແມ່ນ ໂຕນີ້ຖືວ່າສຸດລະນີ້ນະ. ຄັນແຂງໆ ນີ້ສຸດລະ ຄັນນິ້ມໆ ໄປຕໍ່ ກໍສະແດງວ່າປົ່ງໄປຕໍ່ອີກ. ໂຕນັ້ນນິ້ມໆ ຕິ ໂຕນີ້ແຂງ. ເອົາ ຄືໝານີ້ ໂອ້ຍ ຄືໝາເລີຍ. ຍ່ຽວ. ໄປຫຳ. ມີສັດອີ່ຫຍັງແດ່ຢູ່ຟາມ? ຢູ່ພາຍໃນຟາມຫວາ? ເນັ້ນຫຼັກໆ ກໍມີກວາງ ມີນົກອີມູ ມີກະຕ່າຍ ມີປາ ມີກົບ. ມີແຕ່ ກົບຫຼາຍໆ ນີ້ຢູ່ຫັ້ນ. ຂ້ອຍຂີ່ລົດເຂົ້າມາເຫັນ ກໍລໍເປັນ ເຮົາເພາະພັນເອງເດ້ນະ. ໂຕນັ້ນຈະເປັນໂຊນແມ່ພັນແລ້ວ ເຮົາປ່ອຍແລ້ວບັດນີ້ ຕະກີ້ເຮົາຂັງຄອກໄວ້. ໄປ ເຮົາພາໄປເລາະຊົມສວນ. ອັນນັ້ນມັນເປັນແບບນ້ຳຕົກລົງມາ. ເປັນນ້ຳຕົກ ແລ້ວເຮົາກໍເຮັດແບບເພາະພັນແດ່ ເພາະພັນປາ. ບັດນີ້ເຮົາກໍມາຮອດຈຸດສີ່ແຍກ. ໄປດີ. ໂອ້ ອັນເພິ່ນອອກອັນອີ່ຫຍັງເກາະ ເຮັດອັນນ່າ ບ່ອນຕິກເບັດ. ໂອ້ ຮູ້ເສີຍ. ໂອ້ຍ ໄປເບິ່ງຕະຫຼອດ. ຄັນຕິດຕາມໄດ້. ໄປເບິ່ງເພິ່ນ ເພິ່ນມັກຖ່າຍຫຍັງຢູ່ອາເມລິກາມາໃຫ້ຂ້ອຍເບິ່ງ. ນີ້ໂຕເຈົ້າຖ່າຍມາຢູ່ອາເມລິການະ. ເອົ້າ ເຈົ້າເຫັນບໍ່? ເຈົ້າຈື່ອັນເຈົ້າໄປໄອ້ກິນປີ້ງໄກ່ອີ່ຫຍັງຢູ່ອາເມລິກາ ແລ້ວຂ້ອຍພະຍາຍາມເຮັດຄືກັນນີ້ແຫຼະ. ໂອ້ ນະ ເອົ້າ ຂ້ອຍຍັງອັນນ່າ ແຊັດບອກວ່າ ໃຫ້ເບິ່ງຄາເຟ້ງາມໆ ມາໃຫ້ເບິ່ງແດ່ ເຈົ້າຈື່ບໍ່? ນີ້ແຫຼະ ແລ້ວຂ້ອຍ ນີ້ແລ້ວຂ້ອຍເຮັດຄາເຟ້. ໂອ້ ໂຕນີ້ຊິເປັນຄາເຟ້ແບບຄ້າຍໆ ແຕ່ມັນຫຼັງນ້ອຍກວ່າບ່ອນເຈົ້າໄປຫັ້ນ. ແຕ່ວ່າມັນກໍໂອເຄ ມັນບັດເຈັດບໍ່ສູງ. ອັນນ່າ ໂຕນີ້ມັນຂ້ອຍຊິພະຍາຍາມກັອບປີ້ມາຈາກພາບໂຕນັ້ນແຫຼະ. ໄດໂນເສົາມາແລ້ວ. ໂອ້ ສະໄຕແບບອາເມລິກາເນາະ. ແບບຂ້ອຍເຫັນອັນນ່າ ເອົ້າ ເຈົ້າໄປອັນນ່າ ກິນປີ້ງໄກ່ບໍ່ ຢູ່ໄອ້ ເປັນຮ້ານອາຫານລາວຫັ້ນເດ້. ເຂົາເອີ້ນອີ່ຫຍັງຫວາ ເຈົ້າໄປ ຕອນເຈົ້າກັບເມືອໃໝ່ໆນະ ເຈົ້າກັບຈາກລາວໄປໃໝ່ໆ ເຈົ້າໄປອອກຄລິບ ມັນເປັນຄາເຟ້ນະ ມັນເປັນຕຶກເປັນເມືອງໜຶ່ງເລີຍ ອັນນັ້ນນະ. ຂ້ອຍກໍໄດ້ພາບຈາກໂຕນັ້ນແລ້ວ ແລ້ວມາດັດແກ້ ກໍຊິບໍ່ຄືໂຕແທ້ ແຕ່ໂຕນັ້ນມັນຕຶກໃຫຍ່. ກໍຂ້ອຍກໍຊິອັນນັ້ນເດ້ ທາງໃນກໍຊິເຮັດເປັນບາ ເປັນຄາເຟ້ໄປຫຍັງ. ໂອ້ ແຕ່ຍັງບໍ່ແລ້ວເທື່ອ. ໂອ້ ຄັນເຈົ້ານານເມືອນີ້ປະມານໝ່ອງເດືອນໜຶ່ງນີ້ໄດ້ເຫັນແລ້ວທາງໃນ. ໂອ້ ຄັນວ່າ ຄັນຢູ່ດົນເດ້. ອັນນັ້ນນະ ມີນົກໄດໂນເສົາ. ເບິ່ງສະໄຕນີ້ຄັກ ຄັກຢູ່ໄດ໋ນີ້. ກໍກັອບປີ້ຈາກພາບເຈົ້າຫັ້ນໄດ໋ນີ້. ເຈົ້າແຄ່ເຈົ້າສົ່ງ ຖ່າຍພາບມາໃຫ້ຂ້ອຍເບິ່ງ ຂ້ອຍກໍແຄປເອົາໄວ້ເລີຍ. ດຽວໆ ເອົາມາໃຫ້ໃໝ່ເດີ. ອັນນ່າ ມັນຊິນ້ອຍກວ່າ ມັນກໍເລີຍແບບບໍ່ຄືເປະເລີຍ. ແຕ່ວ່າໂຕເຈົ້າເອົາມາ ມັນຊິເປັນຕຶກໃຫຍ່ສູງ ໂຖງກວ່າ. ອັນນີ້ມັນຊິເປັນເຕ້ຍລົງ ເພື່ອລົດບັດເຈັດລົງ. ອັນນີ້ກໍຊິລາວໆໝ່ອງ 20,000 ກວ່ານີ້ແຫຼະ. ດຽວນີ້ປະມານເກືອບໝື່ນລະ ຍັງບໍ່ໄດ້ມີເຟີນິເຈີຫຍັງ. ໂອ້ ເກືອບອັນນ່າ ບຸກມາກໍຊິປະມານໝ່ອງ ບໍ່ທັນຮອດ 10,000 ຫຼຽນເທື່ອ. ງົບອັນນ່າ ດຽວນີ້ກໍເກືອບສຳເລັດລະ. ວ້າຍ ມາເຮັດໃຫ້ແຂກເບິ່ງແທ້ເນາະ. ອັນນີ້ກໍມາເຊີນລູກ. ໂອ້ຍ ບອກໃຫ້ສຸກເອົາຫົວອາຫານ. ເດ້ ຫົວອາຫານເຮົາມາເດ້. ແມ່ນຫວາ? ຢູ່ແກັດເດ້. ອັນນັ້ນນະ ເອົາໃຫ້ແຂກເພິ່ນອັນນັ້ນ ໃຫ້ລົງຕິກຕັອກ. ອ້າຍ ສຸດຫຼໍ່ມາທີແລ້ວ. ໃສ່ຈຸຫົວຫວາ. ສຸດຫຼໍ່ມາທີແລ້ວ. ເອົາ ເກືອ ໂອ້ ອັນນ່າ ຈະຕ້ອງເກືອເລີຍ ເກືອມັນຄ່ອຍມາອັນນັ້ນ. ອໍ ຫວາ. ເອີ ໄວໆ ພະຍາຍາມເອົາຍື່ນໃຫ້ມັນ ມັນຊິໄປຫຸ້ມໃສ່ຫາເຈົ້າຫັ້ນແຫຼະ. ເອົາອັນນັ້ນເຂົ້າຖ່າຍກ່ອນ. ໂອ້ຍ ໃຫ້ເພິ່ນຖ່າຍໃຫ້ ປັນປະດັບຈັບກ້ອງ ປັນປະດັບເຈົ້ານະ. ວ່າອະໄລ ເນີ້ຍ ນ້ຳມັນມັນເດືອດ ໄດໂນເສົາຢູ່ຂ້າງໆເຈົ້າອີກ. ວ່າ ໄດໂນເສົາສອງໂຕ. ໂອ້ ຍໍຂຶ້ນຄໍບັກສູງ ໄດໂນເສົາ. ອ່ະ ຕົວອັນນີ້ມັນບໍ່ກິນຫວາ? ກິນ ກິນ ບີບໆໃຫ້ມັນ. ເອີ ເຈົ້າຕ້ອງບີບແບບນີ້. ໂຕນີ້ ໂອ້ ລະມຸນເນາະ ຈັບໄດ້ບໍ່? ນີ້ ເຈົ້າບີບແບບຊີ້ ແລ້ວກໍໂຍນໃຫ້ມັນກໍໄດ້. ອໍ ໄອ້ໂຕນີ້ ມັນແຫມຮອດມືຂ້ອຍ. ເອີ ມັນກິນໄວແລ້ວ ເຈົ້າຕ້ອງອັນນັ້ນໄວໆ. ວ້າວ ຕົວອະໄລເນີ້ຍອ້າຍ? ເອົາ ເຈົ້າ ໂຕນີ້ມັນເຈົ້າຂອງເພິ່ນວ່ານີ້ນະ. ວ່າຂ້ອຍເປັນຜູ້ບໍລິຫານ ເຈົ້າຂອງເພິ່ນຫັ້ນ ເປັນຜູ້ຈັດການຢູ່ນີ້ແຫຼະ. ເບິ່ງ ອູ້ ໂຕອັນນີ້ມັນ ເຈົ້າຂອງເພິ່ນຫັ້ນ ເພິ່ນບໍ່ມາ. ເອີ ບາງເທື່ອເພິ່ນກໍມາ. ໂອ້ ອອກເຕັມເລີຍ. ເອົາ ແມ່ນຫຍັງ? ເປັນຜູ້ ໄດໂນເສົາ ຜູ້ຢ້ານຄົນເນາະ. ເປັນຜູ້ບໍລິຫານຢູ່ນີ້ແຫຼະ. ມັນມີໄຂ່. ເຈົ້າຂອງຫັ້ນຊື່ຕູ້ແສດ. ໂອ້ ຕູ້ແສດລາວອັນນ່າ ລາວຢູ່ບ້ານ ລາວບໍ່ມາ. ດຽວຂ້ອຍເອົາຫົວອາຫານກ່ອນ. ໂອ້ ຍໍຂຶ້ນສູງ. ພຸ້ນນະ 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 ຍໍຂຶ້ນໃສ່ກັນ. ຄືນົກກະຈອກເທດເນາະ. ມັນມີໄຂ່ບໍ່? ມີ ມີ ແຕ່ວ່າໄຂ່ມັນຈະນ້ອຍກວ່າໄຂ່ນົກກະຈອກເທດ. ລັດ ລັດ ມັນຮູ້ຄວາມໄດ້ ແຕ່ວ່າມັນເຂົາມັນແຫຼມ. ເອົາ ເຈົ້າຕ້ອງອັນນ່າ ເກືອເດ້. ເຈົ້າກໍໃຫ້ຜູ້ນັ້ນຖ່າຍຮູບໃຫ້ເຈົ້າ ເຈົ້າກໍເກືອ. ໂອ້ ເອີ ເອົາ ເອົາ ໄດ້ໃຫ້ໂຈ້ຈັບ. ເອີ ໃຫ້ປັນທັງສອງອັນເລີຍ. ເອົາ ເອົາໄປກັນ ເອົາສອງອັນເລີຍປັນ. ເອົາເປັນວິດີໂອເນາະ. ເອີ ເປັນວິດີໂອມັນຄ່ອຍງາມ. ເອົາ ອັນນີ້ອັດແລ້ວບໍ່? ຍັງ ບີບ ຕ້ອງບີບຈຶ່ງວ່າ. ບີບຮູບກ້ອງຫັ້ນ ເຫັນບໍ່? ເອີ ໂອເຄ ເຫັນບໍ່? ມາ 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 ໃຜຢາກໄດ້ນະ. ມາ ມາ ໃຜວ່າຂອງຟຣີບໍ່ມີໃນໂລກ ມີເດີ ມາຫາພໍ່ນີ້ໄດ້ໂລດຂອງຟຣີນະ. ຄ່ອຍ ຄ່ອຍໄດ້ກັນທົ່ວເຖິງ. ມາ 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 ຜູ້ນີ້ກໍຢາກໄດ້ບໍ່? ເອົາ ໂອ້ ຈະຕອດພໍ່ເດ້. ເຈົ້າ ເອົາ ກິນອັນນີ້ນະ. ບີໃຫ້ມັນກ່ອນ ບີໃສ່ມືນະ. ເອີ ເອົາ ເອົາ ທົ່ວເຖິງ. ມາ ພີເຕີ ພີເຕີໄດ້ເອົາບໍ່? ຢ່າໄປຕັ້ງຊື່ໃຫ້ລູກເຂົາ. ເອີ ພີເຕີວ່າຊັ້ນ. ໂອ້ ຜູ້ນີ້ຢາກຢ້ານແດ່. ອັນນັ້ນນະ ເຈົ້າໄດ້ ຢ້ານ ພາບຈາກອັນນັ້ນຂອງເຈົ້າໄດ້. ພໍດີເຮັດໄດ້ເດືອນປາຍແລ້ວ ພໍດີກໍຊິແລ້ວ. ມັນເປັນອັນນັ້ນ. ໂອ້ຍ ບໍ່ຕ້ອງ ໂດຍສະເພາະແມ່ນປານປະດັບ. ເອີ ເປັນຫຍັງບຸກັບເຮົານະ? ເອີ ປານປະດັບ ບໍ່ຮູ້ເປັນຫຍັງບຸ. ເນາະ. ຈັບແດ່ ບໍ່ໃຫ້ຈັບ. ບໍ່ແຫ່ເດ້ ຜູ້ບໍ່ແຫ່ກໍບໍ່ແຫ່ ບໍ່ແຫ່ຈັບໄດ້ນີ້ຕະລະຫັກ. ໂອ້ຍ ຂ້ອຍນີ້ຫອມແກ້ມແລ້ວ. ບໍ່ ມັນກະອັນນັ້ນ ມັນກະບາງໂຕນະ. ເອີ ບາງໂຕກໍບໍ່ທັນລຶ້ງ. ໃນຕົວນີ້ມັນໃຫ້ຈັບໄດ້. ເພິ່ນຜູ້ດຽວຢູ່. ມາພີ້ແມ່ໂຈ້. ໂອ້ຍ ແຫບ. ໂອ້ຍ ມັນແຫບ. ເອີ ນັ້ນແຫຼະ ນັ້ນແຫຼະ. ມັນມັກແຫບອັນກົ້ນນົກນະ ມັນຢ້ານນົກມັນ. ໂອ້ ກວາງ ແຫບ ກວາງກັດ ຂົນອອກເລີຍ. ເອີ ດຽວໆ ໂອ້ ແຫບອີກລະ. ໂອ້ ແຫບອີກລະ. ມັນວ່ານົກມາຍາດກິນຫົວອາຫານມັນ. ເອີ ມັນກໍເລີຍແຫບ. ອັນເຮົາຫັ້ນມັນບໍ່ຄ່ອຍອັນນັ້ນດອກ. ເອີ ແນນຊີໄປບັກໃຫຍ່ເລີຍ. ພຸ້ນໆ ແນນຊີ ພຸ້ນ ເບິ່ງອັນສຸດຫຼໍ່ຢູ່ເທິງພຸ້ນ. ໂຕນັ້ນກິນຢູ່ ນົກແກ່ກໍມາອີກ. ແມ່ນ ມາ ມາ ມີນົກແກ່ພ້ອມ. ກິນອາຫານແນວດຽວກັນໝົດ. ເກືອໃກ້ໆນີ້ກໍໄດ້ ເກືອໃກ້ລົດນີ້ກໍໄດ້. ໂອ້ຍ ນົກນີ້ເຮັດຂາຍໜ້າຂາຍຕາ ຂີ້ໃສ່ແຂກ. ໂອ້ຍ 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 ໂອ້ຍ. ກິນອີ່ມແລ້ວກໍຂີ້ອອກ. ມາຢູ່ຈຸດດຽວເດ້. ເຈົ້າງາມຫຼາຍ ເຈົ້າມາລັກ. ລະວັງເຂົາ ລະວັງເຂົາມັນຖືກເດ້. ເອີ ເວລາມັນເງຍໜ້າຂຶ້ນຫັ້ນນະ. ມັນເງຍ ມັນມັກຖືກ. ມື້ວານນີ້ຂ້ອຍກໍຖືກ. ພູເຂົາໂຕນີ້ມັນແກ່ເຕັມທີ່ແລ້ວເນາະ. ເອີ ມັນຂົນ. ເຈົ້າມາລັກກິນທີ່ນີ້ເລີຍ ໃຫ້ໝູ່ກິນແດ່. ແລ້ວຍົກກັບໄປໃຫ້ເພິ່ນຈັກໜ້ອຍ ເພິ່ນບໍ່ ເອີ ເອົາແລ້ວຢູ່ໃນຫົວອາຫານນະ. ເອົາເກືອນະ. ອ້ ອ້າຍໂຈ ມັນຫຸ້ມອ້າຍໂຈຜູ້ດຽວເລີຍ. ໂອ້ ຜູ້ໃດມີຫົວອາຫານກໍ ຂ້ອຍນີ້ຢາກຫອມແກ້ມ ໂຕຄອດເລີຍແຫຼະ. ຂ້ອຍລະລ້ຽງໝາຂ້ອຍ. ເຫັນຢູ່ໝາເຈົ້າໂຕບັກໃຫຍ່. ເຫັນອັນນ່າ ຄົນຮັກສັດຄືກັນ. ເຫັນໝາເຈົ້າ. ອັນນີ້ແມ່ນຫົວອາຫານຫຍັງ? ໂອ້ ເຈົ້າເຫັນ ຫວາ? ຫົວອາຫານປາ. ໂອ້ ຂ້ອຍຢ້ານມັນອອກ ຕອນມັນອອກໄປຫັ້ນນະ ເຈົ້າພາມັນອອກໄປຫັ້ນນະ ຂ້ອຍຢ້ານມັນອັນນ່າ ແຕ່ມັນ ຂ້ອຍຢ້ານມັນໄປກັດກັບໝາລາດທີ່ຕາຍ. ມັນບໍ່ໄດ້ກັດໃດ໋ ສ່ວນຫຼາຍໝາລາດເລີຍກັດໝາທຸກຂ້ອຍນະ. ຂ້ອຍຢ້ານມັນໄປລຸຍກັບໝາລາດ ໝາລາດເຂົາຊິຕາຍຫັ້ນນະ. ຖືກຫຍິບບັກຫຼາຍໆເຂັມແລ້ວໄດ້ໝາລາດກັດເນາະ. ມັນພັດບໍ່ຮ້າຍ. ຈັບແນ່. ໂອ້ ຜູ້ນີ້ຕຸ້ຍເວີຍ. ທ້ອງລາວບັກ ແມ່ຫວາ? ທ້ອງລາວບັກໃຫຍ່ ມັນມີລູກຊະບັດນີ້. ຕົວຜູ້. ຕົວຜູ້ ແມ່ນຫວາ? ມີເຂົາແລ້ວຕົວຜູ້. ຄັນມີເຂົາແລ້ວຕົວຜູ້ ອັນນີ້ຄັນບໍ່ມີເຂົາແບບນີ້ແລ້ວຕົວແມ່. ສັນຍະລັກ ໂອ້ ອຸດົມສົມບູນເນາະ. ຜູ້ດີຂະໜາດ. ເດ້ ໃຫ້ແລ້ວເຈົ້າບໍ່ກິນ. ເຂົານ້ອຍເດ້ ເຂົານ້ອຍນີ້ເດ້ ຈັດໄດ້ບໍ່? ນີ້ອັນນັ້ນ ບໍ່ມີເຂົາແບບນີ້ຕົວແມ່ແມ່ນບໍ່? ແມ່ນ ແມ່ນໆ ຕົວແມ່. ນີ້ຕົວແມ່ແບບນີ້. ນ້ອງນີ້ກໍສະຫຼອດຫຼອດໄດ້ ຜູ້ໃດເປັນຜູ້ຍິງເລີຍ. ແຮ່ງໄປຫາ ປາກກະດາວ. ເຮົານະ ມັນບໍ່ແຫບ ມັນ ແລ່ນຫາເຮົາຕະຫຼອດ. ເອົາ ມັນເປັນຕົວຜູ້ ວ່າຊັ້ນນະ ມາກັດເຂົາໄດ້ ມັນມັກ ໄດ້ຕົວຜູ້ນະ. ມັນມານົກມາຫ່ວງ ມາຍາດອາຫານ. ນີ້ຂົນ ມັນກັດ ຂົນອອກ ເຈັບ. ກັດປັບເລີຍໄດ້ນີ້ເດ້ ກັດເລີຍໄດ້ນີ້ນະ. ແມ່ນບໍ່? ຂະໜາດໂຕກວາງນຳກັນມັນກໍຍັງກັດ. ບໍ່ກວາງບໍ່ບັນຫາ ຂໍແຕ່ນະ ມັນກິນອາຫານແລ້ວມັນກໍບໍ່ໄດ້ສົນນຳໃຜ. ໂອ້ ເຈົ້ານຳເຂົ້າໃຫຍ່ຈັ່ງຊີ້ມາເລີຍ. ບໍ່ໄດ້ນຳເຂົ້າ ຂໍນຳພີ່ນ້ອງ ຂໍນຳ ພີ່ນ້ອງຍັງມີຫຼາຍແທ້. ບໍ່ ຕະກີ້ເອົາມາແຕ່ນ້ອຍໂຕໜຶ່ງເນາະ ແລ້ວມັນແຜ່ພັນເອງເດ້ນີ້. ມັນແຜ່ພັນ ມັນແຜ່ພັນເອງ. ດຽວນີ້ໄດ້ປີລະເທົ່າໃດ? ປີນີ້ໄດ້ເທົ່າໃດ? 30 ເທົ່າໃດ? ປີນີ້ວ່າໄດ້ 30 ປາຍໂຕພຸ້ນເດ້. ມັນບໍ່ 29 ຕິ? 30 30 ໂຕແລ້ວ. ການເກີດເປັນແນວໃດ? ດົນ ກໍຄືງົວນີ້ແຫຼະ. ຄືງົວເລີຍ 7 ຫາ 8 ເດືອນ. ຈັກໂຕປີອອກເທື່ອໜຶ່ງ? ໂຕດຽວ. ໂຕດຽວ. ແມ່ລະໂຕ. ຄືໂຕແບ້ຫຼາຍກວ່າເນາະ. ໂອ້ ໂຕແບ້ອອກຫຼາຍໂຕ ຫຼາຍໂຕ. ແຕ່ມັນຊິງາມກວ່າແບ້ ແລ້ວກໍຮູ້ຄວາມກວ່າແບ້. ແບ້ບໍ່ໄດ້ຮູ້ຄວາມ. ງ່າຍໆ ວ່າອັນນີ້ນີ້ ນິ້ມໆ ນິ້ມໆ. ໂອ້ ເທີສັງເກດ ຍັງອ່ອນ. ແຕ່ວ່າອັນນີ້ແລ້ວມັນແຂງ. ໂອ້ ນຳເຂົ້ານີ້ຂ້ອຍວ່າຊິລາຄາຊິແພງ. ປະມານນຳເຂົ້າຄັນໂຕນ້ອຍໆຫັ້ນກໍຢູ່ 800 ຫຼຽນ ແລ້ວຄັນຊື້ຢູ່ໄທນີ້ ເບິ່ງຕາມເຟສບຸກຫັ້ນລະແມ່ນ 20000 ກວ່າ 28000 ບາດ ບາດຕໍ່ໂຕໜຶ່ງ. ໂຕນ້ອຍຫວາ? ໂຕແບບນີ້ແຫຼະ ສ່ຳຂະໜາດສ່ຳນີ້. ໂອ້ ໂຕເປັນໜຸ່ມແບບຊີ້ແຫຼະ. ອັນນັ້ນນະ ຄັນສົມມຸດວ່າ ອັນນີ້ເຮົາກໍເບິ່ງນະ ຄົນມາຖາມເຮົາຫຼາຍ ຖາມຊື້ຕະຫຼອດ ເຮົາວ່າ ຂ້ອຍບໍ່ໄດ້ຂາຍ ຂ້ອຍລ້ຽງໄວ້ຊົມ ຂ້ອຍລ້ຽງໄວ້ເປັນຕາແພງມັນເນາະ ມັນເປັນຕາອີ່ຕົນ. ບາງຄົນກໍໄປຢາກຖາມແຕ່ກິນມັນ ໂອ້ຍ ຂ້ອຍວ່າອີ່ຕົນ ຂ້ອຍ ໂອ້ ບໍ່ໄດ້ ບໍ່ໄດ້. ຈຸກວາງ. ແມ່ນ ແມ່ນ ເຈົ້າເວົ້າແບບຊັ້ນແຫຼະ ເຂົາເວົ້າແບບຊັ້ນແຫຼະ. ໂອ້ຍ ຊອຍຈຸ ເນາະ ເບິ່ງມັນລະຕາອີ່ຕົນມັນ ເປັນຕາອີ່ຕົນ ມັນຮູ້ຄວາມ. ເອົາລະຄົນຮັກສັດບັດນີ້ ບໍ່ຂ້າສັດ ເຂົາລະ ຮັກສັດ. ໂຕນີ້ນະ ຄຳຮູ້ ເອົາມາແລ້ວໄດ້ຫົວອາຫານ ເອົາມາເກືອແລ້ວໄດ້. ແຮງລູກມັນແຮງຢູ່ນຳເຮົາເນາະ. ມັນນັ້ນນະ ມີຫຼາຍຄົນກໍວ່າຄືບໍ່ຕັດເອົາໄປນະ ຕັດນີ້ກໍໂລໜຶ່ງເທົ່າໃດກໍ ໂລໜຶ່ງປະມານໝື່ນກວ່າ ເຂົາອ່ອນມັນແບບນີ້ນະ. ໂອ້ ແຕ່ເຮົາບໍ່ຕັດອີ່ຕົນມັນ. ເອົາໄປ ເຂົາເຈົ້າເອົາໄປເຮັດຫຍັງລະ? ມັນລະ ມັນ ຄັນເຮົາຕັດແລ້ວມັນບໍ່ຮູ້ຄວາມເດ້ ມັນຮ້າຍ. ນິ້ມໆ ມັນ ບໍ່ຢາກອັນນັ້ນ. ຄັນມັນສະຫຼະອອກ ມັນສະຫຼະອອກເດ້ ມັນສະຫຼະອອກເອງເດ້ ເຮົາເອົາໄປເຮັດຫຍັງ? ອັນນ່າ ເຫັນເຂົາຂາຍຢູ່ຫັ້ນ ມັນກັດເດ້. ເທີກັດມືສັນ. ໄວໆ ແມ່ເຈົ້າຕ້ອງໄວເດ້. ມັນສວບມືຊື່ໆ ມັນຄິດວ່າຫົວອາຫານ. ມັນກິນອາຫານເດ້. ມັນກັດກໍບໍ່ເຈັບ ເພາະວ່າທາງເທິງເປັນເຫືອກ. ເປັນເຫືອກຊື່ໆ. ມັນເປັນເຫືອກ ທາງລຸ່ມເປັນແຂ້ວ. ຂາສັດຂ້ຽວເອື້ອງ. ອັນນີ້ຊົນເທົ່າກັນ ຊົນເທົ່າກັນ. ຕົວນີ້ມັນໃຫຍ່ເນາະນະ ຕົວໜຶ່ງນີ້ໄດ້ປະມານຈັກໂລນີ້ ຊັ່ງບໍ່? ໂອ້ ບໍ່ໄດ້ຊັ່ງເລີຍ ມີຊ່ຳແຕ່ເຮົານີ້ແຫຼະ. 100 ໂລ ບໍ່ຮອດ. ໝໍນີ້ນະ ບໍ່ເປັນກ້ອງບັກໃຫຍ່. ໂຕສຸດຫຼໍ່ຫັ້ນເນາະ ຢ້ານຢຽບ 100 ພຸ້ນນະ. ຮອດໄດ້ 100 ໂລນະ. ກ້ອງໃຫຍ່ ຂີ່ໄດ້ເລີຍໄດ໋ນີ້ນະ. ແຕ່ເກົ່າມັນກໍບໍ່ໄດ້ຄຸ້ນຊີ້ເດ້ ແຕ່ວ່າມັນບໍ່ມີ ຄ່ອຍມາຝຶກ ມັນຕ້ອງບໍ່ມີ ມາຝຶກມາລ້ຽງ ຫາງມັນຈະສ່ຳນັ້ນແຫຼະ 4 ປີ ສູສີກັບໝາອ້າຍນີ້ ຈຳປາຂາວເຮົານີ້ນະ ໝາອ້າຍ ປາຂາວເຮົາກໍພຽງນີ້ ແຕ່ມັນກໍພຽງນີ້ ກິນເລືອດຫັ້ນແມ່ນບໍ່? ແມງຕົວກິນເລືອດ ອັນທີ່ມັນຢູ່ກັບຕົວງົວ. ເອົາ ມັນໄປເຮັດຫົວອາຫານຢູ່ຫັ້ນ ປັດປະດັບ ຫົວອາຫານເດີຍ ຄວາມລົວ ສັ່ງເອົາດີ ນີ້ ແຕ່ວ່າກໍກິນບໍ່ໄດ້ດອກ. ເຂົ້າ ບໍ່ໄດ້ ກະຈົກແຕກ ບໍ່ ແລ້ວ ຕັດບັນຫາ. ຖ່າຍເອົາມັນດູ ຖ່າຍເອົາມັນ ມັນຢາກມາ ໂອ້ ມັນແລ່ນ ຄືແລ່ນແບບນັ້ນ. ນັ້ນແຫຼະ ມາ ມາ ພຸ້ນ ດຽວພາເພິ່ນໄປເບິ່ງນົກນ້ອຍເດີ. ໂດຍ ໂດຍ. ໄປເບິ່ງປາແລ້ວເລີຍໄປເບິ່ງນົກນ້ອຍ. ໂຕນີ້ມັນປອງແຕ່ອີສັບຂ້ອຍ. ເປັນຕາງາມ ງາມກວ່ານີ້ເດ້ ນົກອັນນີ້ຕອນຍັງນ້ອຍງາມ. ດຽວຈັ່ງໃດໄປເບິ່ງ ມີຢູ່. ໂຕນີ້ໄດ້ເພິ່ນຂາຍກັນຈັ່ງໃດ? ສ່ຳນີ້ລະ 70,000. ຄັນໂຕນ້ອຍໆຫັ້ນເດ້? ໂຕນ້ອຍໆຢູ່ປະມານ 15,000. 15,000. ໂອ້ ມີຄົນລ້ຽງກັນຢູ່ ຢູ່ວຽງຈັນເຮົານີ້? ຮະ? ມີຜູ້ອື່ນລ້ຽງກັນຢູ່ຫວາ? ມີແຕ່ເຮົານີ້ແຫຼະຜູ້ດຽວ ແລ້ວກະອີກຜູ້ໜຶ່ງຄົນຮັກແພງເຮົາ ອັນ ເອົາໄປໃຫ້ເພິ່ນ. ໂອ້. ມັນມີອີກນົກໜຶ່ງສູງໆກວ່ານີ້ຫັ້ນນະ. ນົກນີ້ ນົກກະຈອກເທບຕິ? ກະຈອກເທບ. ຕົວນັ້ນເປັນຕາຢ້ານ. ນົກກະຈອກເທບ. ຕົວນັ້ນ ມັນຕີຄົນໄດ້ເນາະ. ມັນຕີຄົນ. ບາງຄົນກໍວ່າມັນເຈັບ. ອັນນີ້ກໍຊິ ອັນນ່າ ລ້ຽງອັນນີ້ ແຂງແຮງ ແລ້ວກະກິນຫຍ້າ ບໍ່ໄດ້ກິນທົ່ວທີບທົ່ວແດນ ແລ້ວກະອັນນັ້ນຫຼາຍ ແລ້ວກະໂຕບໍ່ໃຫຍ່. ໃຫຍ່ສຸດສ່ຳນີ້ຫວານີ້? ສຸດແຫຼະ ສຸດໃຫຍ່ແລ້ວນີ້. ແລ້ວລາວກໍບໍ່ຮ້າຍປານໃດເນາະ ບໍ່ຮ້າຍຄົນ. ໂຕນ້ອຍມັນ ອັນ ບໍ່ໄດ້ປັນອອກແດ່ຫວາ? ຮະ? ຄັນຢາກລ້ຽງໂຕນ້ອຍໆ. ອະນາຄົດພຸ້ນແຫຼະ ໃຫ້ມັນເຕັມສວນກ່ອນ. ມັນອອກຈັກໄຂ່? ອອກເທົ່າໃດ? ບໍ່ຮູ້ເດ້ ຂ້ອຍກໍຍັງບໍ່ໄດ້ອັນນັ້ນເທື່ອເດ້. ຍັງບໍ່ທັນໄດ້ລູກ. ຍັງບໍ່ໄດ້ອອກເທື່ອຫວາ? ຍັງເທື່ອ. ໂອ້ ໜ້າຈະແມ່ນປີໜ້າ. ມີແຕ່ປະສົບການໃໝ່ໝົດວັນນີ້ນະ. ແມ່ນ ໃໝ່ໝົດ ກວາງກໍໃໝ່ ແມ່ນຫຍັງກໍໃໝ່. ໂອ້ ໂອ້ ໂອ້. ແຕ່ວ່າກວາງນີ້ເກືອບວ່າຮູ້ໝົດແລ້ວ. ແຕ່ດຽວນີ້ຟັກໄຂ່ແລ້ວຫວາ? ອອກແລ້ວຫວາ? ປີໜ້າໜ້າຈະໄຂ່. ບໍ່ ຍັງບໍ່ໄດ້ອອກລູກເທື່ອຫວາ? ຍັງ ຍັງ ມີແຕ່ໂຕນ້ອຍຢູ່ຫັ້ນ. ໂຕນ້ອຍຫັ້ນນຳເຂົ້າ. ໄປ ບັດນີ້ເຮົາກໍຈະພາເພິ່ນໄປເລາະເບິ່ງຄາເຟ. ຢູ່ອາເມລິກາມາໃຫ້ເຮົາເບິ່ງ ເຮົາກະຄ້າຍໆວ່າຢາກເຮັດຄ້າຍໆຄືຢູ່ອາເມລິກາ ແຕ່ບໍ່ຄື. ເຮົາເຫັນຄາເຟຢູ່ອາເມລິກາມັນງາມ ແລ້ວເຮົາກໍເລີຍ ອັນນ່າ ເຮົາເບິ່ງຕາມຊ່ອງ ເຮົາຕິດຕາມຊ່ອງ ອັນນ່າ ຄົນບ້ານນອກ ເຮົາເຫັນແລ້ວເຮົາກະດັດແກ້ໃຫ້ມັນສະພາບແບບເປັນຄາເຟເນາະ. ເຮົາໄປເບິ່ງກັນທາງໃນວ່າ. ສະບາຍດີກ້ອງເດີ ສະບາຍດີກ້ອງແດ່. ສະບາຍດີ. ອັນນີ້ນີ້ກໍຊິເປັນອັນນ່າ ເຮືອນຄົວເນາະ ໂຊນນີ້ ໂຊນນີ້ຊິເປັນເຮືອນຄົວ ແລ້ວກໍໂຊນນີ້ອາດຈະເປັນອັນນັ້ນ ໂຊນນີ້ຊິເປັນບາ. ມັນບໍ່ມີດີໄຊເດ້. ເຮົາກໍເບິ່ງແບບ ແລ້ວເຮົາກໍເຮັດກັນແບບບ້ານນອກ ບ້ານນອກນີ້ແຫຼະ ເອີ້ນວ່າແບບລູກທຸ່ງເລີຍ ເອີ້ນວ່າ. ໂອ້ ໂຕນີ້ກໍຊິເປັນບາ ແລ້ວກໍຊິ ໂຊນນີ້ກໍຊິແບບ ບ່ອນນັ່ງ ບ່ອນ ແມ່ນ ບ່ອນນັ່ງ ບ່ອນ ໂອ້ໂຫ ຕູ້ແກ້ວໝົດບ່ອນນີ້. ແມ່ນ ໃສ່ແກ້ວ ໃສ່ແກ້ວ ເພາະວ່າໂຕນັ້ນເຂົາເຈົ້າໃສ່ແກ້ວໝົດເດ້ ໂຕທີ່ພາບເຈົ້າເອົາມາຫັ້ນນະ. ພາບເຈົ້າເອົາມາໃຫ້ເຂົາໃສ່ແກ້ວ ໃສ່ແກ້ວ ໃສ່ແກ້ວ ແຕ່ວ່າເຮົາເພື່ອລົດບັດເຈັດເຮົາລົງ ເຮົາຫຍໍ້ແກ້ວລົງ ເຮົາບໍ່ໃສ່ຄືຂອງເຂົາເຈົ້າ. ຂະໜາດແກ້ວເຮົາກໍໃສ່ນ້ອຍ ເພາະວ່າງົບມີຈຳກັດ. ກະເຮັດເພື່ອໃຫ້ມີຫ້ອງແອສຳລັບແຂກມາ. ຕິດແອ. ແມ່ນ ຕິດແອ. ສອງ ສາມ ສີ່ ຫ້າໜ່ວຍ. ແຕ່ກະຊິໃສ່ເຄື່ອງສຽງໄດ້ ມີເຄື່ອງສຽງຢູ່ນອກຢູ່ໄດ໋. ພ້ອມເນາະ. ແຕ່ບໍ່ຮູ້ວ່າ ອັນນີ້ດັດ ອັນນີ້ເທັກນິກສ່ວນຕົວ. ດັດແປງ. ນັ່ງຂ້າງນອກນີ້ກະຊິມີເນາະ. ແມ່ນ ເຮົາອາດຈະເທຄອນກຣີດນະ. ຄອນກຣີດເນາະ. ຄອນກຣີດ ແລ້ວກະໃຫ້ມັນ ອັນນ່າ ສາມາດນັ່ງກິນກາເຟໄດ້ຍາມເຊົ້າ. ອັນນີ້ຕົ້ນໄມ້ໃຫ້ມັນໃກ້ ກະຖືວ່າແລ້ວໄປປະມານ 60 ເປີເຊັນລະ. ງົບອອກມາຍັງບໍ່ທັນຮອດ 10,000 ຫຼຽນເທື່ອ ແຕ່ມັນຊິຮອດຕອນເຟີນີເຈີເຂົ້າມາ. ງົບເຮົາກໍຊິປະມານຫ້ອງປະມານ 20 ປາຍພັນ ຫຼືວ່າ 10 ຫຼຸດລົງມາກໍດີນະ. ສ້າງເບິດນີ້ນະ. ແມ່ນລະ ເບິດນີ້ລະ ຊິປະມານນີ້ລະ. ປະມານ 20 ປາຍພັນເນາະ. ແມ່ນລະ. ປະມານ 20 ພັນເນາະ. ປະມານ 20 ພັນນີ້ແຫຼະ. ບາງເທື່ອກໍຫຼຸດ ບາງເທື່ອກໍເກີນ ຢູ່ລາວໆນີ້ແຫຼະ. ເຫຼັກ ສັງເກດເດ້ ເຮົາຊິຊື້ເຫຼັກແບບອັນນ່າ ມັນເຫຼັກເສຍ ເຫຼັກເສດນະ ເຫຼັກຄ້າຍໆວ່າບໍ່ມີລາຄານະ. ນີ້ມັນເບິ່ງກັນຊູມໄດ້ຫັ້ນນະ ເຫັນບໍ່? ຄ້າຍໆວ່າເຫຼັກຕົກເກຣດມັນລາຄາຖືກ. ສົມມຸດວ່າເຮົາຊື້ເຫຼັກເກຣດດີ ມັນຢູ່ປະມານໝ່ອງອັນນ່າ 10 ລ້ານ. ເຮົາຊື້ເອົາເກຣດບໍ່ດີຊີ້ ມັນຢູ່ປະມານ 5 ລ້ານຊີ້ນະ. ມັນກໍເລີຍງົບລົງ ຕ່ຳລົງ ຕ່ຳລົງ. ເຫຼັກຄ່ອນຂ້າງຊິບໍ່ດີປານໃດ ເຫຼັກຕົວນັ້ນ ແຕ່ມັນກໍໃຊ້ໄດ້ ເພາະວ່າເຮົາບໍ່ໄດ້ເຮັດໄອ້ນັ້ນຫຼາຍ. ແຕ່ວ່າຕົວນີ້ເຮົາຕ້ອງເອົາຂອງມາດຕະຖານມັນເລີຍ. ຄ້າຍໆວ່າເຫຼັກນີ້ເຮົາເອົານຳໂຮງງານທີ່ວ່າເຫຼັກເຂົາຕົກເກຣດ ຊື້ເອົານຳເຂົາເຈົ້າແບບນັ້ນ. ຢູ່ບ້ານເຮົາມັນມີ ເຂົາເຈົ້າຜະລິດແບບເຮັດຖ່ານເນາະ ແລ້ວເຮົາໄປຂໍຊື້ເອົານັ້ນ. ແຕ່ມັນກໍບໍ່ໄດ້ມີຜົນຫຍັງທີ່ວ່າຕໍ່ຕຶກ ມັນບໍ່ໄດ້ຮັບນ້ຳໜັກເດ້ ມັນບໍ່ໄດ້ຮັບນ້ຳໜັກ ບໍ່ໄດ້ມີຫຍັງ. ເຫຼັກພວກນີ້ມັນກໍຊິເບົາອີກເນາະ. ແມ່ນ ເບົາ. ນີ້ຫຼາຍໂຕເດ້ ນີ້ ຕົວນີ້ກໍວ່າກັນເລີຍ ຄ້າຍໆເຫຼັກຕົກເກຣດກັນຕົວອື່ນ. ຕົວນີ້ຄືກັນ ຄັນກ້ອງຊູມໄປໄດ້ນີ້ເຫັນຕົວນີ້ ຫຼາຍຈຸດນີ້ ຕົວນີ້ຄືກັນນີ້ ໄມ່ມີຈຸດເສຍໂລດ. ແມ່ນບໍ່ ຜູ້ຈັດການມາຊີ້ນຳລາວໄປຊື້ເຫຼັກຕົກເກຣດຢູ່ໃສ? ຢູ່ນີ້ເດ້. ເອົາໄປເຮັດວ່າຄ່ອຍເວົ້າແມ ມາຫາກ້ອງ. ໜ້າເຫຼັກຢູ່ໂຮງງານອັນນີ້ນະ. ບ້ານອີ່ຫຍັງເນາະ ໃກ້ໆນີ້ນະ ແຖວບ້ານອ້າຍລ້ອມນີ້ນະ. ບ້ານ ບ້ານອີ່ຫຍັງ ສະພັງຄະນົງບໍ ນີ້ແຫຼະ. ມີໂຮງງານເຫຼັກເດ້ ມີໂຮງງານ. ເຮົາໄປຂໍຊື້ເອົາເຫຼັກຕົກເກຣດ ມັນຊິຖືກ. ແລ້ວເຂົາເຈົ້າກໍເອົາອອກມາ ກໍເອົາມາກອງ ແລ້ວເຮົາໄປເລືອກເອົາເດ້ ເລືອກເອົາທີ່ວ່າມັນລາຄາບໍ່ສູງ. ໂຕເກຣດດີກໍມີ ທີ່ວ່າຕົກເກຣດເຂົາເຈົ້ານະ ແລ້ວເຮົາໄປເລືອກ ແລ້ວເອົາເກຣດດີຂອງເຮົາວ່າຊັ້ນໄປ ແລ້ວເອົາມານຳໃຊ້ ມັນກໍໄດ້ດີ. ເພາະວ່າຢູ່ບ້ານເຈົ້ານີ້ຄືຊິບໍ່ມີເນາະ ຕົກເກຣດ ຕ້ອງໄດ້ຊື້ຂອງດີ ແລະ ມາດຕະຖານອີກບໍ່? ແມ່ນ. ລະບຽບບໍ່ຄືກັນເດ້ ບ້ານເຂົາເຈົ້າຄ່ອນຂ້າງສະແຕນດາດສູງ high standard. ບ້ານເຮົາຄືສາມາດແບບດັດແກ້ save cost ລົງໜ້ອຍໜຶ່ງຫັ້ນນະ. ອໍ ເຮົາເອົາຄວາມໜາມັນເດ້ ແຕ່ວ່າມັນຕົກເກຣດຢູ່ ແຕ່ວ່າມັນໜາເດ້ ເຫຼັກ ເລືອກແລ້ວເອົາຕົວມັນໜາ ມັນແຂງແຮງຫັ້ນນະ. ເພາະວ່າຕອນນີ້ລົດຂ້ອຍຍັງມາຢູ່ອ່າງແຕກ ລົດຢູ່ ເພາະວ່າໄປຕອນທ່ຽງນະ ຍັງບໍ່ມີລົດ. ມັນວ່າງ ມັນຫຍັງຕົກຊີ້ ມັນກໍສ່ຳນີ້ ຖ້າມັນໜາແລ້ວມັນຄວາມແຂງແຮງ ມັນແຂງແຮງດີ. ສະນັ້ນລະ ເຮົາກໍເລີຍໄດ້ເຫຼັກຖືກ ຕົ້ນທຶນເຮົາກໍຫຼຸດລົງ. ແຕ່ມັນ ອັນນີ້ກໍຊິບໍ່ແພງ ໄອ້ພວກນີ້ ເພາະວ່າກວດບັນຊີນີ້ຍັງບໍ່ຮອດ 200,000 ບາດ 300,000 ບາດປານນີ້. ແຕ່ວ່າມັນຊິໄປໜັກຊ່ວງໄອ້ເຮົາລົງໄອ້ກະໂລ ຊື້ເຟີນີເຈີເຂົ້າມາ ມັນຈຶ່ງຮອດປານນັ້ນ ອາດຈະຮອດ 20,000. ແຕ່ວ່າເຫັນພາບຢູ່ອາເມລິກາເຈົ້າຖ່າຍມາ ໂອ້ ຫຼັງບັກໃຫຍ່ ໂອ້ ງາມ ແລ້ວກໍໃສ່ແກ້ວ ອາດຈະຄ່ອນຂ້າງ high standard ເທົ່າເບິ່ງ ແຕ່ວ່າຂ້ອຍກໍກັອບປີ້ເອົາມາ ແລ້ວຂ້ອຍປະຢັດເອົາ. ດີ ປະຍຸກນີ້ເບິ່ງຢູທູບນີ້ກໍດີແນວໜຶ່ງ ເຮົາໄດ້ມາ ເຮົາກໍມາດັດແກ້ໃສ່. ໄດ້ຮຽນຮູ້ຫຼາຍຢ່າງ. ແມ່ນ ນະ ອາດຈະມີນັ້ນເນາະ. ບາດນີ້ເຮົາວ່ານະ ມີຫຍັງຖາມຕື່ມບໍ່? ອັນນີ້ຄັນບໍ່ນັ້ນກະໄປເລາະຕື່ມ. ອີກປະມານເດືອນໜຶ່ງບໍ່ ຈະວ່າແລ້ວ? ປະມານເດືອນ ອາດຈະບໍ່ເຖິງ ແຕ່ວ່າຊິພະຍາຍາມໃຫ້ມັນແລ້ວກ່ອນນັ້ນນະ ວັນທີ 1 ເດືອນ 6. ວັນທີ 1 ເດືອນ 6. ເພາະວ່າວັນປູກຕົ້ນໄມ້ເດ້ ເຮົາກໍຊິປູກຕົ້ນໄມ້ ແຂກກໍຊິມາ ມັນແປັບດຽວໜຶ່ງນະ. ແລ້ວກໍຊິເປີດເລີຍບໍ່? ເປີດ ຍັງບໍ່ເປັນ grand opening ເທື່ອ ເນາະ. ມັນຊິເປັນເປີດທຳມະດາແບບຊີ້ແຫຼະ. ໂອ້ ແບບເປີດໃຫ້ແຂກເຂົ້າມາຫຼິ້ນມາທ່ຽວຊົ່ວຄາວ. ໂອເຄ. ນັ້ນກະຊ່ວງ grand opening ກໍໜ້າຈະແມ່ນ ກໍໜ້າຊິໄດ້ເຊີນເຈົ້າມາອີກເທື່ອໜຶ່ງເດ້. ບໍ່ ຄັນງົບ ເຮົາໄດ້ບໍລິການແຂກນີ້ກໍຊິໄດ້ຊື້ປີ້ຍົນໃຫ້ຂາໜຶ່ງບໍ່? ເອີ້ນແຂກເນາະ. ລອງອັນນັ້ນ ເບິ່ງມື້ດູວ່າຊິ ກະວ່າຊິເຮັດອັນເດືອນໃດ ວັນທີໃດ ປີໃດຫຍັງນະ. ໂອ້ ຍັງບໍ່ຮູ້ເທື່ອເນາະ. ໂອເພັນນິງພໍດີໃຫ້ອັນນະ ເຈົ້າຂອງເພິ່ນຮຽນຈົບກ່ອນຊະ. ໂອ້ ຄ້າຍໆເຈົ້າຂອງຟາມເພິ່ນຍັງໄປຮຽນຢູ່ນະ. ເພາະວ່າບາງທີເຮົາອາດຈະຢູ່ລາວນີ້. ຢູ່ເລີຍບໍ່? ກໍບໍ່ຢູ່ເລີຍ ເພາະວ່າກໍທ່ຽວໄປທ່ຽວມາ. ກໍບໍ່ເປັນຫຍັງ ກໍດົນໆມັນມາຢາມ ເພາະວ່າອັນນ່າ ດົນໆກໍມາເອົາພາບການ ເຂົາເອີ້ນວ່າການຂະຫຍາຍໂຕຂອງຟາມເຮົາເປັນແນວໃດ ກໍເພື່ອໄດ້ໃຫ້ພີ່ນ້ອງ FC ໄດ້ເບິ່ງ. ອັນນີ້ແຫຼະ ເຮົາມາເຫັນ ໄດ້ມາເຫັນອີກກະ ປັບ ແຕກຕ່າງຂຶ້ນໜ້ອຍໜຶ່ງແມ່ນບໍ່? ແຕກຕ່າງຂຶ້ນໜ້ອຍໜຶ່ງ. ເພິ່ນກະຂະຫຍາຍເທື່ອລະເລັກເທື່ອລະໜ້ອຍ ເພາະວ່າຕອນເຮົາມາຕອນນັ້ນເພິ່ນກະຍັງບໍ່ທັນໄດ້ເຮັດເນາະ. ແມ່ນ ຊິເປັນສີ່ແຍກທຳມະດາ. ແຂກມານີ້ ແຂກຈະ ແຂກມາເກືອກວາງ. ໄປເຮັດແຂກແປັບປັນມາແລ້ວ. ແນວມາທັກທາຍແຂກສູດນີ້ເບິ່ງ. ເຮົາເກືອກວາງຮຽບຮ້ອຍລະ. ມາຍ່າງອອກກຳລັງກາຍ ຍ່າງເລາະຟາມອຸນະວົງບາດນີ້ເນາະ. ເພິ່ນຢາກກິນ ຢາກກິນລະນຳມາ ຢາກກິນລະນຳມາ ຢາກກິນລະນຳມາ. ຍ່າງຊົມສວນ. ຍ່າງໄປເລື້ອຍໆນີ້ກໍເຫັນກົບຄືກັນເດ້ນີ້. ບໍ່ ກົບຫຼາຍແລ້ວ. ກົບນີ້ມີຄົນມາເກືອມັນບໍ່? ກໍມີອັນນ່າ ຕອນອັນນ່າ ອັນນັ້ນ ມີແນວກົບ ບໍ່ຢາກໃຫ້ມັນກິນອັນນັ້ນ ບໍ່ຢາກໃຫ້ມັນກິນລູກມັນ ລູກມັນຫຼາຍ. ກົບຫຼາຍ. ນີ້ນະ ມີກົບນີ້ນະ. ດຽວຈັກໜ້ອຍເຈົ້າຢູ່ແລງໆໄປກຽມເບິ່ງເນາະ. ຕົວນີ້ ມັນລົງໜອງຫັ້ນແຫຼະ. ຄັນນ້ຳລົ້ນລະອອກ. ຢູ່ບ່ອນເຈົ້າຊິນັ່ງກິນເຂົ້າຕອນແລງນີ້ນະ ເຈົ້ານັ່ງກິນເຂົ້າ ກົບມັນເຕັ້ນອອກມາເລີຍນະ. ໂອ້ ຈິງ. ອັນນ່າ ຢູ່ບ່ອນເຮົາຊິກິນເຂົ້າ ມັນມາເຕັມໝົດແລ້ວຫັ້ນນະ. ໂອເຄ ເຫັນສະບອກ. ກໍລອງ ແຂກຫຼາຍຄົນກໍເວົ້າແບບຊີ້ແຫຼະວ່າ ຫຼາຍຄົນກໍບໍ່ເຊື່ອເດ້ ແຕ່ວ່າ ຫຼາຍຄົນກໍບໍ່ເຊື່ອແບບເຈົ້ານີ້ແຫຼະ. ແຕ່ວ່າມາເຫັນກໍວ່າ ອູ້ ຫຼາຍແທ້. ອ້າຍບໍ່ເຫັນດ້ວຍຕາ ອ້າຍບໍ່ເຊື່ອໃດ. ເຈົ້າເບິ່ງ ເຈົ້າເບິ່ງ TikTok ແມ່ ເຂົ້າ TikTok ແຂກເພິ່ນກໍອັນນ່າ ເຂົ້າໃຈຄືເຈົ້າຫັ້ນນະ. TikTok ຄືຫຍັງ? ອຸນະວົງຟາມ. ພາສາລາວ ພາສາອັງກິດ ພາສາລາວ ພາສາລາວກໍຄືສວນອຸນະວົງ. ເອີ ນີ້ພະນັກງານເຈົ້າຫັ້ນ. ຮະ? ພະນັກງານເຈົ້າຫວາ? ແມ່ນ. ແມ່ນ. ໂອ້ ຂ້ອຍເຫັນຫຼາຍແລ້ວເດ້ ພະນັກງານເມຍຂ້ອຍ. ຮະ? ເມຍຂ້ອຍ. ແມ່ອີນາງ ຜູ້ຊ່ວຍ ຜູ້ຊ່ວຍ. ນີ້ຜູ້ໃສ່ແວ່ນງາມໆ ນີ້ເມຍຂ້ອຍແຫຼະ. ແລ້ວເສື້ອຂຽວເສື້ອຫຍັງຫັ້ນເດ? ເສື້ອຂຽວແມ່ນພະນັກງານ ແມ່ບ້ານຫວາ? ບ້ານ ຜູ້ແມ່ຄົວເດ້. ປາ ຄາບ ປາຄາບເດ້ ຫົວອາຫານນະ. ຕານາງນີ້ເຈົ້າໄປຊື້ມາຢູ່ໃສ? ໄປເກືອຢູ່ພຸ້ນ. ຕານາງດຳ. ໄປເກືອພຸ້ນລະ. ຕານາງດຳນີ້ຊື້ມາຢູ່ ໂອ້ຍ ສັ່ງເອົາ. ສັ່ງຢູ່ໃສ? ໂອ້ ໝູ່ຂ້ອຍນະ ໝູ່ຂ້ອຍເປັນຜູ້ອັນນັ້ນ. ຢູ່ລາວເຮົາມີຂາຍບໍ່? ມີ ໜ້າຈະມີ ເພາະວ່າອັນນັ້ນ ເຂົາໜ້າຈະເອົາເຂົ້າມາຂາຍ. ໂອ້ ເຈົ້າບໍ່ຮູ້ຫວາ?